ດີທຸກໆຄົນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຕົ້ນປິດປີ ພີ່ນ້ອງເອີຍ. ຫຼາຍຄົນຖາມເຂົ້າມາກໍວ່າ ຕົ້ນປິດປີກັບຕົ້ນພວງຜີອັນດຽວກັນບໍ່? ບໍ່ແມ່ນເດີພີ່ນ້ອງເດີ. ປິດປີກໍຄືປິດປີເດີພີ່ນ້ອງເດີ. ຕົ້ນຊິບໍ່ໃຫຍ່ປິດປີນີ້. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ນີ້ ຖ້າຜູ້ໃດເປັນອັນນັ້ນ ລົງຂາວຜູ້ຍິງເນາະ ເປັນປະຈຳເດືອນມາບໍ່ປົກກະຕິ ຫຼືວ່າໃກ້ຈະເປັນມະເຮັງພຸ້ນແຫຼະ ລົງຂາວລົງເລືອດເດີພີ່ນ້ອງເດີ. ເລືອດບໍ່ຢາບໍ່ເຊົາ ເປັນປະຈຳເດືອນມາລະລຽນໄຫຼຢູ່ສີ່ຫ້າມື້ ຫຼືວ່າທິດໜຶ່ງສອງທິດກໍຍັງບໍ່ຫຼຸດບໍ່ເຊົາລະ. ເອົາຮາກພວງຜີ ເອົາຮາກປິດປີນີ້ແຫຼະພີ່ນ້ອງ ມາຕົ້ມໃສ່ກິນເດີ ກັບຮາກອັນຕັງໄກ່ເດີພີ່ນ້ອງເດີ ຮາກຕົ້ນຕັງໄກ່ເດີ. ເອົາຮາກຕົ້ນປິດປີນີ້ມາຕົ້ມກິນເດີພີ່ນ້ອງເດີ ຊິດີຊິເຊົາດອກພີ່ນ້ອງ. ເປັນຕົ້ນຕ່ຳໆ ຂຸດເອົາຮາກມັນນີ້ແຫຼະ ຕົ້ນຕ່ຳໆນ້ອຍໆ ກໍບໍ່ໃຫຍ່ສ່ຳຕົ້ນພວງຜີເດີພີ່ນ້ອງເດີ ຕົ້ນປິດປີນີ້. ຖ້າຜູ້ໃດຢາກບຳລຸງຮ່າງກາຍ ບຳລຸງສຸຂະພາບເຮົາ ຂຸດເອົາຮາກມັນນີ້ນະ ມາຕົ້ມກິນ ຫຼືວ່າມາບອງເຫຼົ້າ ຜູ້ໃດກິນເຫຼົ້າກໍເດີພີ່ນ້ອງເດີ ຜູ້ໃດກິນເຫຼົ້າໄດ້ກໍມາບອງເຫຼົ້າກິນເດີ. ສຸດຍອດເລີຍພີ່ນ້ອງເອີຍ ບຳລຸງກຳລັງ ບຳລຸງຮ່າງກາຍເຮົາເດີພີ່ນ້ອງເດີ. ອັນນີ້ຜູ້ຂ້າມາແນະນຳ ມາແບ່ງປັນ ເອົາເປັນວິທະຍາທານ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ.